ກໍຂໍກາບສະບາຍດີ ແລະກໍສະຫວັດດີພີ່ນ້ອງສູ່ຄູ່ສູ່ຄົນ ແລະ MC ທຸກຄົນ. ມື້ນີ້ກໍມາພົບກັບບ່າວຄຳພົງບ້ານນາ ກໍບໍ່ໄດ້ໄປໃສພີ່ນ້ອງເອີຍ. ມື້ນີ້ກໍຢູ່ໄຮ່ຢູ່ນາ ຢູ່ຮົ້ວຢູ່ສວນ ແຕ່ງໂຕກໍແບບຊາວໄຮ່ຊາວນາພີ່ນ້ອງ ບໍ່ໄດ້ຫຼູບໍ່ໄດ້ຫຼາຄືເພິ່ນພີ່ນ້ອງເອີຍ. ຢູ່ທົ່ງໄຮ່ທົ່ງນາ ຕອນນີ້ກໍບັນຍາກາດຍາມແລງພີ່ນ້ອງ ຢູ່ກັບໄຮ່ກັບນາ ຕອນນີ້ມາເບິ່ງທາງໄຮ່ທາງນາເຮົາ ກະເດືອນ 6 ມາແລ້ວພີ່ນ້ອງ ໃກ້ຊິຮອດເດືອນ 7 ແລ້ວພີ່ນ້ອງເອີຍ. ຕອນນີ້ກະກຳລັງຂະມຸກຂະມຸມບັນດາຊາວໄຮ່ຊາວນາ ຊາວຮົ້ວຊາວສວນພີ່ນ້ອງ. ຕອນນີ້ກະກຳລັງບຸກບືນຕົກກ້າຕາມຸງ ໄຖຮຸດໄຮ່ໄຖຮຸດນາພີ່ນ້ອງ ຢູ່ກັບໄຮ່ກັບນາ ກັບຮົ້ວກັບສວນ. ມື້ນີ້ບ່າວຄຳພົງ ກະມາຢູ່ແບບບັນຍາກາດສົດໆ ຢູ່ທົ່ງໄຮ່ທົ່ງນາທີ່ກວ້າງໃຫຍ່ໄພສານພີ່ນ້ອງ. ຢູ່ບ້ານໄຮ່ບ້ານນາກະບໍ່ມີຫຍັງມາກມາຍພີ່ນ້ອງ ແບບຊີວິດຊາວໄຮ່ຊາວນາເຮົາ ຈະພາພີ່ນ້ອງມາເບິ່ງມື້ນີ້ພີ່ນ້ອງ. ລົດແທັກເຕີນ້ອຍພີ່ນ້ອງ ລົດໄຖເຮົານີ້ພີ່ນ້ອງ ແບບວ່າປັບໜ້າດິນໄດ້ພີ່ນ້ອງ. ມາເບິ່ງວ່າເພິ່ນເຮັດແບບໃດພີ່ນ້ອງ ມາເບິ່ງນຳກັນພີ່ນ້ອງ. ໄປ ໄປ ໄປພີ່ນ້ອງ. ມາ ມາ ມາພີ່ນ້ອງ ມາເບິ່ງ ເຫັນແລ້ວບໍ່ນີ້ ລົດໄຖນ້ອຍ ລົດໄຖນາເຮົາພີ່ນ້ອງ. ມາເບິ່ງດູທຸກຄົນນີ້ ດຸດໄດ້ເປັນໄຮ່ພຸ້ນ. ເບິ່ງດູ ມື້ນີ້ເພິ່ນດຸດສະເພາະ ມື້ນີ້ບ່າວຄຳພົງກໍບໍ່ໄດ້ມາທັນຊ້ຳພີ່ນ້ອງ. ມາເບິ່ງ ເພິ່ນດຸດໃກ້ຊິແລ້ວລະໄຮ່ໜຶ່ງພຸ້ນ. ມາເບິ່ງດູ ໄຮ່ບັກໃຫຍ່ ເພາະວ່າມັນຫຼຸບຫຼາຍໄຮ່ນີ້ຫາ ເພິ່ນໄດ້ປັບໜ້າດິນ ເພາະວ່າບ່ອນມັນຫຼຸບຫັ້ນນະ ຄືລົດດຸດເຮົານີ້ແຫຼະ ຄືລົດແທັກເຕີເຮົານີ້ ແຕ່ນີ້ເປັນແທັກເຕີນ້ອຍພີ່ນ້ອງ. ແບບເພິ່ນມາຈອດດ້ວຍຕົວເອງເລີຍນະ ມາເຮັດຫັ້ນ. ມາເບິ່ງດູພີ່ນ້ອງວ່າເພິ່ນເອົາຫຍັງເຮັດນີ້ຫາ ຈະເປັນກະພຸຍພີ່ນ້ອງ. ໂອ້ ຄັກອີ່ຫຼີພີ່ນ້ອງເອີຍ. ລົດໄຖນາເຮົານີ້ແຫຼະ ກໍບໍ່ແມ່ນລົດໄຖໃຫຍ່ດອກ ໃຊ້ແບບລົດໄຖນາເຮົາພີ່ນ້ອງ. ມາເບິ່ງດູນີ້ ເພິ່ນຈອດເພິ່ນຫຍັງ ໂອ້ ຄັກຫຼາຍພີ່ນ້ອງເອີຍ. ເຫຼັກເສັ້ນ ເປັນເຫຼັກເສັ້ນ ເພິ່ນມາຈອດ ແລະເພິ່ນຫັນນັອດໃສ່ໃນນີ້ພີ່ນ້ອງ. ເບິ່ງດູນີ້ ຫັນນັອດມາຈັບໃສ່ນີ້ ບ່ອນລຸ່ມຈັກນີ້ພີ່ນ້ອງ. ມາເບິ່ງນີ້ ຂ້າງນີ້ ສະເພາະຂ້າງນີ້ນີ້ ໂອ້ ມີເຫຼັກຈ່ອງຄັກ ສະເພາະປັບໜ້າດິນ ບ່ອນໃດມັນຫຼຸບ ປັບໄຮ່ປັບນາພີ່ນ້ອງ ແບບໃຊ້ສະເພາະຄອບຄົວ ກະປະຢັດທຶນແດ່ຈັກໜ້ອຍກະແມ່ນພີ່ນ້ອງເອີຍ. ເພາະວ່າຄັນຈ້າງລົດດຸດເພິ່ນກະພໍແຮງ ລົດແທັກເຕີເພິ່ນຄູ່ມື້ນີ້ກະແພງແດ່ແຫຼະພີ່ນ້ອງ ເພື່ອເພິ່ນຊິມາເຮັດໃຫ້. ອັນນີ້ສະເພາະວ່າຄອບຄົວພີ່ນ້ອງ ເປັນກະພຸຍ ກະພຸຍລຸ້ນເກົ່າ ລຸ້ນໜາໆຫັ້ນ ເພາະວ່າເອົາມາຕັດແລ້ວມາເຮັດແບບໃບ ແບບໃບ ແບບອັນນັ້ນ ໃບລົດອັນນັ້ນ ລົດແທັກເຕີຫັ້ນພີ່ນ້ອງ ມັນແບບນັ້ນຫັ້ນແຫຼະ ແບບດຽວຫັ້ນແຫຼະ ແຕ່ວ່າກໍບໍ່ໃຫຍ່ປານໃດ ປະມານຊິຕົກບ່ອງແມັດ 20 ນີ້ແຫຼະ. ຄັນໃຫຍ່ຫຼາຍມັນກະຊິໜັກຈັກເຮົາ ຈັກເຮົາກະຊິໃຊ້ການບໍ່ໄດ້ພີ່ນ້ອງ ເພາະວ່າສ່ຳແຮງ ຄັນໄລ່ໄປມາ ແຕ່ວ່າສ່ຳແຮງນີ້ກະຄຸ້ມຄ່າພີ່ນ້ອງເອີຍ. ມາເບິ່ງດູນີ້ ທາງນີ້ນີ້ ເພິ່ນກໍໄດ້ມາຈອດມາເຮັດແບບເຮັດເອງພີ່ນ້ອງ. ໂອ້ ຄັກອີ່ຫຼີພີ່ນ້ອງເອີຍ. ໂອ້ໂຫ ທາງນີ້ກໍມາຈອດມາເຮັດແບບບ່ວງ ຫັນໃສ່ຕີນຈັກ ໃກ້ຕີນຈັກນີ້ແຫຼະພີ່ນ້ອງເອີຍ. ມາເບິ່ງດູນີ້ ລົດໄຖກໍລົດໄຖນາເຮົານີ້ແຫຼະ ກໍບໍ່ແມ່ນລົດໄຖວ່າແຮງໃຫຍ່ແຮງຫຍັງດອກ ແຮງສ່ຳເຮົາຊື້ມານີ້ແຫຼະ ຈັກຄູ່ມື້ນີ້ແຫຼະພີ່ນ້ອງ ຈັກໄຖນາຄູ່ມື້ນີ້ແຫຼະ. ເບິ່ງ ໂອ້ໂທ້ ກໍບໍ່ເຄີຍເຫັນບ່າວຄຳພົງ ແຕ່ຜ່ານມາກໍຍັງບໍ່ເຄີຍເຫັນ ມາເຫັນມື້ນີ້ເພິ່ນມາປັບໜ້າດິນພີ່ນ້ອງ ປັບໄຮ່ປັບນາ ເພາະວ່າໄຮ່ນາເພິ່ນຫຼຸບ. ມື້ນີ້ໄຮ່ບັກໃຫຍ່ມາປັບ ມື້ນີ້ກໍໃກ້ຊິແລ້ວແລ້ວນີ້ ສະເພາະມື້ນີ້ນີ້ ກະສົມກັບນ້ອຍ ມັນບໍ່ໄດ້ໃຫຍ່ພີ່ນ້ອງ ແຕ່ກະຄຸ້ມຄ່າຢູ່ພີ່ນ້ອງເອີຍ. ເພາະວ່າໄຮ່ໜຶ່ງ ສະເພາະມື້ໜຶ່ງນີ້ຊິໝົດບໍ່ 3 ລິດ 4 ລິດປານນັ້ນແຫຼະ ນ້ຳມັນຄັນໝົດປານນັ້ນແຫຼະ ມັນກໍບໍ່ໄດ້ໜັກພິລຶກເດ້ພີ່ນ້ອງ. ໂອ້ ຄັກຫຼາຍ ເປັນກະພຸຍເດີພີ່ນ້ອງ ຖ້າໃຜຢາກເຮັດຫັ້ນນະ ແບບວ່າຕັດແລ້ວມາຈອດໃສ່ພີ່ນ້ອງເອີຍ. ຈອດແລ້ວເອົາເຫຼັກເສັ້ນ ຊື້ເຫຼັກເສັ້ນແລ້ວມາ ນີ້ໆໆ ກໍບໍ່ໄດ້ໃຫຍ່ດອກ ປະມານເບິ່ງໜ້າ 40 ນີ້ແຫຼະ ໜ້າ 40 ນີ້ແຫຼະທຸກຄົນ ເປັນໜ້າ 40 ນີ້ແຫຼະ ມາຈັບໃສ່ທາງໜ້ານີ້ກໍເປັນບ່ວງວ່າຊີ້. ນີ້ໆໆໆ ທຸກຄົນ ມາຣີວິວໃຫ້ທຸກຄົນເບິ່ງ ເພາະວ່າໃຜມີກະພຸຍມີຫຍັງ ເຮົາຢາກເຮັດຫັ້ນນະ ທາງໜ້ານີ້ມີນັອດໃຫຍ່ສອງໂຕເຈາະຈັບທາງໜ້ານີ້ ແບບມັດຈຶ້ງວ່າຊີ້ພີ່ນ້ອງ ກໍບໍ່ໄດ້ໜັກໃດພີ່ນ້ອງເອີຍ. ນີ້ໆ ສ່ວນວ່າທາງລຸ່ມທາງພື້ນນີ້ພີ່ນ້ອງ ມາເບິ່ງດູນີ້ ເຫຼັກໂຕເພິ່ນຖ່ວງໃສ່ ເພິ່ນຈອດຖ່ວງໃສ່ນີ້ພີ່ນ້ອງ ພຸ້ນໆ ຈະມີຂວາງອີກທາງນີ້. ເຫັນຢູ່ບໍ່ທຸກຄົນ? ນີ້ໆ ເພິ່ນຈອດນີ້ ຊິຣີວິວໃຫ້ທຸກຄົນເບິ່ງຫັ້ນນະ. ມີເຫຼັກສອງໂຕແບບເຫຼັກໃຫຍ່ໆ ຈອດແລ້ວມາຖ່ວງໃສ່ ທາງນີ້ກໍຖ່ວງມາພີ້ ສ່ວນທາງນີ້ກໍຖ່ວງລົງມາພີ້ທຸກຄົນ. ທາງນັ້ນກໍຄືກັນ ຕົ້ນແຕ່ນີ້ສອງໂຕ ເບື້ອງນັ້ນສອງໂຕນີ້ຈັບກັບຫົວທາງໜ້ານີ້ ຫົວຈັກນີ້ຖືວ່າໄດ້ເລື່ອງທຸກຄົນ. ກໍບໍ່ໄດ້ໜັກພໍພິລຶກ. ໂອ້ ມາເບິ່ງ ບັດນີ້ກໍຖ້າເບິ່ງຕອນເພິ່ນປັບໜ້າດິນພີ່ນ້ອງ ວ່າຄັກຊ່ຳໃດ. ເບິ່ງດູ ໄຮ່ບັກໃຫຍ່ນີ້ໃກ້ຊິແລ້ວແລ້ວນີ້ຫະ. ແຕ່ເກົ່ານີ້ ໂອ້ ຄວາມຫຼຸບບໍ່ແມ່ນໜ້ອຍທຸກຄົນ ສະເພາະໄຮ່ນີ້. ບັດນີ້ມາເບິ່ງຕອນແລງນີ້ ພຽງຫຼາຍເຕີບເລີຍເບື້ອງນັ້ນ ທໍ່ແຕ່ຍັງແຖວນີ້ຍັງບໍ່ແລ້ວນີ້ ຍັງໜ້ອຍດຽວນີ້. ໂອ້ ສຸດຍອດ ສຸດຍອດ. ຖ້າເບິ່ງນຳກັນທຸກຄົນ ຕອນເພິ່ນປັບໜ້າດິນວ່າ ປັບວ່າມັນໜັກຫຼືບໍ່ໄດ້ໜັກ ວ່າຄັກຢູ່ບໍ່ພີ່ນ້ອງ. ກໍມາເບິ່ງມາລຸ້ນນຳກັນ ຂັ້ນຕໍ່ໄປ. ມາເບິ່ງນຳກັນທຸກຄົນ ຕອນນີ້ກຳລັງ ຕອນນີ້ຮະ. ແບບຖອຍ ຖອຍພີ່ນ້ອງ ຖອຍ ຖອຍກ່ອນ. ໂອ້ ຄັກໆ ເນາະ ຄັກເນາະ. ຍັງປ້ານຄັນ ຍັງປ້ານຄັນ. ມາປ້ານຄັນກ່ອນຕອນນີ້. ໂອ້ ມັນກໍໄດ້ຫຼາຍເຕີບເດີ. ຕອນນີ້ກໍຍັງມາປ້ານຄັນກ່ອນ ຈັ່ງຊິໄດ້ດຸດລົງ ເພາະວ່າເອົາຄັນຂຶ້ນກ່ອນທຸກຄົນ. ຄັກໆໆ ໃຊ້ໃນຄອບໃນຄົວກໍພໍໃຊ້ຢູ່ພີ່ນ້ອງ. ສະເພາະຄອບຄົວເຮົາບໍ່ໄດ້ ມັນບໍ່ພຽງ ເຮົາກໍປັບໃສ່ພີ່ນ້ອງເອີຍ. ແຕ່ວ່າຢາກໃຫ້ສ່ຳລົດໃຫຍ່ມັນກໍບໍ່ສ່ຳ ແຕ່ວ່າແກ້ໄຂໄດ້ພີ່ນ້ອງ ສ່ຳໃດສ່ຳໜຶ່ງນະ. ໂອ້ ກໍຍອມຮັບວ່າຄັກຢູ່ເດີພີ່ນ້ອງ. ມາເຮັດກັນເດີທຸກຄົນເດີ. ຖ້າໃຜມີກະປຸຍແບບກະປຸຍນ້ອຍໆຫັ້ນນະ ນີ້ ມັນກໍອອກເບິດເລີຍພີ່ນ້ອງ. ຄັກໆໆໆ. ຖືວ່າສະເພາະໄຮ່ນີ້ ມື້ນີ້ກໍເພິ່ນກໍເຮັດແລ້ວໝົດແລ້ວທາງລຸ່ມພຸ້ນ ສະເພາະແຕ່ຍັງແຕ່ໜ້ອຍດຽວນີ້ພີ່ນ້ອງ. ຕອນນີ້ກໍມາປ້ານຄັນກັນກ່ອນ ກໍຈັ່ງຊິໄດ້ເອົາລົງອີກຫາ. ອັນນີ້ຄັກຫຼາຍພີ່ນ້ອງ. ຄັກໆໆໆ ພີ່ນ້ອງ. ແຕ່ວ່າຢາກໃຫ້ສ່ຳລົດໃຫຍ່ບໍ່ສ່ຳເດີທຸກຄົນ, ແຕ່ວ່າແກ້ໄຂໄດ້ສ່ຳໃດສ່ຳໜຶ່ງ ແບບວ່າໃຫ້ນາຫຼຸບສ່ຳໃດສ່ຳໜຶ່ງ ຖືວ່າໄດ້ເລື່ອງ ສຸດຍອດເລີຍທຸກຄົນ. ສ່ວນວ່າມາເບິ່ງດູທຸກຄົນ ສະເພາະໄຮ່ນີ້ກໍໃຫຍ່ເຕີບເດີທຸກຄົນ. ໂອ້ ສຸດຍອດເລີຍພີ້. ໂອ້ ມັນກໍພຽງຄືລົດໄຖນີ້ແຫຼະ ຄືລົດໄຖໃຫຍ່ນີ້ແຫຼະ. ທຸກຄົນເບິ່ງນະ ໂອ້ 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 ແຕ່ວ່າບັດຖອຍນີ້ກໍຊິຍາກແດ່ຈັກໜ່ອຍ ເພາະວ່າຍັງຍາກກວ່າຂາໄປພີ່ນ້ອງ. ເຫັນແລ້ວບໍ່ທຸກຄົນ? ໂອ້ ຄັກຫຼາຍ ຄັກຫຼາຍ ຍອດຢ້ຽມເລີຍ ຍອດຢ້ຽມເລີຍ. ກໍລົງເລິກຫຼາຍເຕີບເລີຍທຸກຄົນ ກໍເຫັນບໍ່ຮະ? ໂນ້ນເຕີບນີ້ ເບິ່ງດູຮະ ມາເບິ່ງບ່ອນໂນ້ນນະ ໂນ້ນຂະໜາດ ແຕ່ບ່ອນດຸດນີ້ຖືວ່າເລິກເຕີບເລີຍພີ່ນ້ອງ. ປັບລົງ ຖືວ່າຄລິບມາຮອດນີ້ກໍຊິໄດ້ຈົບສ່ຳນີ້ກ່ອນພີ່ນ້ອງ. ຂໍມົກຂອບໃຈເດີ ຜູ້ທີ່ເຂົ້າມາເບິ່ງມາຊົມ ແລະ FC ທຸກທ່ານ. ມື້ນີ້ກໍບ່າວຄຳພົງກໍບໍ່ມີຄລິບຫຍັງມາກມາຍພີ່ນ້ອງ ມາຝາກພີ່ຕອນນ້ອງ ມາຣີວິວໃຫ້ພີ່ນ້ອງເຮົາເບິ່ງ. ມື້ນີ້ກໍແບບຊີວິດຊາວໄຮ່ຊາວນາ ການເຮັດໄຮ່ເຮັດນາ ທຸກຄົນ ຜູ້ບາງຄົນຫັ້ນນະ ຢາກປັບໜ້າດິນ ແບບວ່າໜ້າດິນໄຮ່ນາບໍ່ພຽງພີ່ນ້ອງ ສ່ຳໃດສ່ຳໜຶ່ງພໍແກ້ໄຂໄດ້ພີ່ນ້ອງ. ກໍບໍ່ຍາກ ຫາແທັກເຕີໃຫຍ່ເພິ່ນກໍມາໃຊ້ລົດໄຖນານ້ອຍໆ ເຮົານີ້ກໍເຮັດໄດ້ ເພາະວ່າປັບກໍພຽງຄືກັນພີ່ນ້ອງ ພໍແກ້ໄຂເບິດໄດ້. ເບິ່ງດູພີ່ນ້ອງ ໃນໄຮ່ນີ້ກໍມັນກໍບໍ່ໄດ້ນ້ອຍພໍພິລຶກໄດ໋ນີ້. ສະເພາະມື້ນີ້ກໍຊິໝົດຢູ່ໝ່ອງ 3 ລິດກວ່າພີ່ນ້ອງ ຄັນບໍ່ເຂົ້າ 4 ລິດ ບໍ່ຮອດ 4 ລິດຫັ້ນ ເພາະມັນບໍ່ໄດ້ໜັກພີ່ນ້ອງເອີຍ. ມັນກໍພຽງຫຼາຍເຕີບ ໄຮ່ນານີ້ຫຼຸບແຕ່ເກົ່າ ຫຼຸບພິລຶກພິລ່ຳດີພີ່ນ້ອງ. ມາເບິ່ງຢູ່ຫັ້ນ ບ່ອນຫັ້ນຍັງບໍ່ທັນຖົມພີ່ນ້ອງ ຍັງຖົມບໍ່ແລ້ວ ເພິ່ນມາເຮັດຄັນກ່ອນ. ບັດນີ້ຫຼັງຈາກເຮັດຄັນແລ້ວກໍຊິໄດ້ລົງແລ້ວພີ່ນ້ອງ. ຕອນນີ້ຫາ ເບິ່ງດູຫັ້ນ. ແຕ່ວ່າຄລິບມາຮອດນີ້ກໍໂຈະສ່ຳນີ້ກ່ອນພີ່ນ້ອງ. ຂໍກາບຄຳວ່າສະບາຍດີພີ່ນ້ອງສູ່ຜູ້ສູ່ຄົນ.